ຢູ່ບ້ານເຮົາສະບາຍໃຈເນາະ ໃນນ້ຳມີປາ ໃນນາມີເຂົ້າ ມີຮອດກົບ. ປາບ້ານແມ່ແກ້ວນະມັກຕາຍຕະຫຼອດ ມັນເປັນຫຍັງ ເປັນນຳນ້ຳ ນ້ຳບໍ່ ນ້ຳບໍ່ໃສຈັກເທື່ອນີ້ນະ. ມັນບໍ່ມີອາກາດບໍ ປາໂຕໃດບັກໃຫຍ່ໆ ປາຄໍ່ນີ້ຕາຍສອງເທື່ອສາມເທື່ອແລ້ວ ໂຕໄດ້ຊ່ຳນີ້ແຫຼະ. ປານິນ ປາດຸກກໍມີເນາະ ມັກຕາຍ ແລ້ວກໍບໍ່ມີຜູ້ມາຕຶກມາກິນເດ້. ຢູ່ບ້ານມັນບໍ່ມີຜູ້ຕຶກຜູ້ກິນເນາະ ມີແຕ່ໄປຊື້ຕະຫຼາດມາກິນ. ຊິເອົາໄປຝັງໃສ່ຕົ້ນໄມ້ນີ້ນະ ຝັງໃສ່ຕົ້ນໝາກມີເນາະ ເພາະວ່າຕົ້ນໝາກມີນີ້ນະ ມັນເປັນຫຼາຍປີແລ້ວ ໜ່ວຍນ້ອຍເຂົ້າ ນ້ອຍເຂົ້າ ບໍ່ເປັນຕາເອົາ ແລ້ວກະໝາກດຽວນີ້ກະບໍ່ເປັນຕາກິນເນາະ ມັນເປັນແບບເຊື້ອລາຫັ້ນນະ. ຜູ້ໃດມີວິທີກະບອກແດ່ເດີ. ໝາກມີຕອນທຳອິດງາມ ກິນກະແຊບ ດຽວນີ້ກະເປັນມະລ່ອນຄອນແຄນເນາະ. ແກ້ວມະນີກະຈັດການຝັງປາໃສ່ຕົ້ນໝາກມີ ເບິ່ງວ່າ ລອງເບິ່ງເນາະ ມັນຊິງາມ ມັນຊິຂຶ້ນບໍ່. ອັນໃບໄມ້ນີ້ກະຫຼາຍໆ ຄັນວ່າອັນພວກເຂົາເຈົ້າປູກຜັກຫັ້ນນະເນາະ ເຂົາເຈົ້າກະເອົາໄປໃສ່ໜານຜັກ ແລ້ວກະເອົາຂີ້ດິນໃສ່ ແລ້ວກະຊື້ອັນນ່າຜັກມາປູກກະງາມ. ແຕ່ວ່າບໍ່ຊ່າງເຮັດປຸຍເນາະ ຜູ້ໃດຊ່າງເຮັດປຸຍຊີວະພາບນີ້ ໂອ້ ໃບໄມ້ກອງຕົ້ນໄມ້ນີ້ຫຼາຍບໍ່ຫຼາຍ. ແກ້ວມະນີເພິ່ນກະປູກຜັກປູກເຫຍື້ອຫຼາຍ. ປ້າເພິ່ນມາເພິ່ນກະກວດເຮືອນກວດຊານໃຫ້ ເຝົ້າແມ່ເຖົ້າ ແລ້ວເພິ່ນກະກວດໃຫ້. ແມ່ເຖົ້າກະນອນບໍ່ລຸກເນາະ 9 ໂມງລະ ປ້າປຸກ ລຸກແມ້ ລຸກແມ້ ກິນເຂົ້າ ບໍ່ລຸກເທື່ອ. ເພິ່ນມັກນອນຕື່ນສວຍເນາະ ແມ່ເຖົ້ານະ. ເບິ່ງເດີນີ້ ໜຶ້ງອັນນ່າ ກ້ວຍໃຫ້ແມ່ເຖົ້າ ໜຶ້ງບັກກ້ວຍໄວ້ໃຫ້ແມ່ເຖົ້າວ່າຊັ້ນ. ປາໂທ້ ໄຟໄໝ້ໝໍ້ ເອົາໃບເຕີຍມາໃສ່ ບັກກ້ວຍສຸກເນາະ ໜຶ້ງໄວ້ໃຫ້ລາວກິນ.